ນໜ້າກົວ. ໜ້າກົວຊິບຫາຍ. ຕອນນີ້ທາງການຈີນ ແລະ ຣັດເຊຍໄດ້ສົ່ງທີມກູ້ຊີບເຂົ້າໃຫ້ການຊ່ວຍເຫຼືອທາງປະເທດມຽນມາ. ຂໍໃຫ້ທຸກຄົນປອດໄພ. ຄູອໍຈະພາມາອັບເດດເຫດການແຜ່ນດິນໄຫວຢູ່ປະເທດມຽນມາ. ກາບທັກທາຍສະບາຍດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງຂອງຄູອໍລະດາເຊັ່ນເກົ່າເຊັ່ນເຄີຍ. ເບິ່ງຢູ່ໃສ ຈັງຫວັດໃດ ແຂວງໃດ ເມືອງໃດ ກໍຢ່າລືມຄອມເມັນບອກຄູອໍແດ່ເນາະ. ອາກາດເປັນແນວໃດເນາະ? ຕອນນີ້ອາກາດຢູ່ແຂວງບໍ່ແກ້ວນີ້ ຕອນກາງເວັນນີ້ຮ້ອນ ຮ້ອນ ຮ້ອນແບບຢູ່ບໍ່ໄດ້ເລີຍທຸກຄົນເນາະ, ຮ້ອນແທ້ຮ້ອນວ່າເນາະ. ຝາກທຸກຄົນກົດຕິດຕາມ ກົດກະດິ່ງແຈ້ງເຕືອນທັງໝົດໃຫ້ຄູອໍແດ່ເນາະ ເພື່ອຈະບໍ່ໄດ້ພາດຄລິບຕໍ່ໄປ. ຝາກກົດໄລ ກົດແຊ ກົດຕິດຕາມ ເປັນກຳລັງໃຈເນາະ. ຄອມເມັນຕຳໜິຕິຊົມຄູອໍໄດ້. ຄລິບນີ້ຄູອໍຈະພາທຸກຄົນມາອັບເດດເບິ່ງການລາຍງານເຫດການແຜ່ນດິນໄຫວຢູ່ປະເທດມຽນມາເນາະ, ປະເທດເພື່ອນບ້ານຂອງພວກເຮົາເນາະ. ຕອນນີ້ມີທີມງານກູ້ໄພ ຫຼືວ່າກູ້ຊີບທາງປະເທດຈີນເນາະ, ທາງການຈີນກັບປະເທດຣັດເຊຍ ທີ່ເຂົ້າໄປໃຫ້ການຊ່ວຍເຫຼືອຢູ່ປະເທດມຽນມາ. ຄືແຜ່ນດິນໄຫວຢູ່ປະເທດມຽນມາເນາະ ຖືກຍົກລະດັບຈາກ 7.7 ຣິກເຕີ ເປັນ 8.2 ຣິກເຕີ ຕະຫຼອດໄລຍະ 24 ຊົ່ວໂມງ. ເກີດເຫດການສັ່ນສະເທືອນ ຫຼື aftershock 101 ຄັ້ງເນາະທຸກຄົນ, 101 ຄັ້ງ. ລາຍງານວັນທີ 29 ເນາະ ເວລາ 15 ນາລິກາ ຫຼືວ່າ 15 ໂມງເນາະ, ພາສາລາວເຮົາກໍເອີ້ນວ່າ 15 ໂມງ 00 ຫຼືວ່າ 3 ໂມງເຕັມນັ້ນເອງເນາະ ຂອງເດືອນ 3 ວັນທີ 29 ເດືອນ 3 ປີ 2025 ມີຜູ້ທີ່ວ່າເສຍຊີວິດເນາະ ຈາກເຫດການນີ້ກໍ 1,200 ຄົນ, ບາດເຈັບ 2,376 ຄົນ, ສ່ວນຄວາມເສຍຫາຍໂຄງລ່າງພື້ນຖານອາຄານບ້ານເຮືອນເນາະ ຍັງບໍ່ມີການລາຍງານຈາກເຫດການແຜ່ນດິນໄຫວ. ເບື້ອງຕົ້ນເນາະ ຈາກສື່ປະເທດມຽນມາ ຮອດຕອນເຊົ້າວັນທີ 29 ມີນາ ປີ 2025 ເນາະ, ເຊິ່ງແຫຼ່ງທີ່ມາຂອງຂໍ້ມູນຂ່າວສານທີ່ຄູອໍມາໃຫ້ທຸກຄົນໄດ້ຟັງເນາະ ໄດ້ຮູ້ນຳກັນນີ້ກະ ກໍໄດ້ຕິດຕາມຈາກເພຈທາງການລາວເນາະ, ໜັງສືພິມລາວພັດທະນາ ແລ້ວກະເບິ່ງຢູ່ເພຈຂອງສະຖານີວິທະຍຸ ແລະ ໂທລະພາບແຂວງບໍ່ແກ້ວເນາະ, ແຂວງທີ່ຄູອໍຢູ່ເນາະ, ແລ້ວກະແຫຼ່ງຂ່າວຈາກມຽນມານິວສ໌ເນາະ. ແລ້ວກໍເຫດການໃນຄັ້ງນີ້ມີຜົນກະທົບ ແລ້ວກະເສຍຫາຍຫຼວງຫຼາຍເນາະທຸກຄົນ. ພາບປະກອບໂຕທີ່ຄູອໍເອົາມາປະກອບນີ້ແມ່ນພາບທີ່ຄູອໍໄປທ່ຽວຢູ່ກຸງເທບປະເທດໄທ ແລ້ວກະມີບາງຄລິບບາງພາບທີ່ໄດ້ຮັບຜົນກະທົບຈາກແຜ່ນດິນໄຫວເນາະ, ເຫດການແຜ່ນດິນໄຫວໃນຄັ້ງນີ້ ດຽວຄູອໍເອົາມາໃຫ້ທຸກຄົນໄດ້ຊົມນຳກັນເນາະ. ທາງຂະນະນີ້ເນາະ ຕອນນີ້ທາງການຈີນ ແລ້ວກະທາງການຣັດເຊຍໄດ້ສົ່ງທີມກູ້ຊີບເຂົ້າໃຫ້ການຊ່ວຍເຫຼືອປະເທດພະມ້າ ຫຼືວ່າປະເທດມຽນມາເນາະ, ປະເທດເພື່ອນບ້ານຂອງພວກເຮົານັ້ນເອງ. ແນວໃດຄູອໍກໍຂໍສົ່ງກຳລັງໃຈເນາະ, ເປັນກຳລັງໃຈໃຫ້, ຂໍໃຫ້ທຸກຄົນປອດໄພ. ອັນນີ້ແມ່ນໄພພິບັດທາງທຳມະຊາດເນາະທຸກຄົນ, ເປັນຕາໜ້າຢ້ານ ຕາໜ້າຢ້ານໜ້າກົວເນາະ. ຄືຢູ່ປະເທດໄທ ຢູ່ແບງກອກ ປະເທດໄທ ກໍໄດ້ຮັບຜົນກະທົບຈາກແຜ່ນດິນໄຫວຢູ່ປະເທດມຽນມາເນາະ, ຄືທີ່ເຮົາເຫັນຢູ່ໃນຂ່າວເນາະ, ເປັນຕຶກອາຄານອີ່ຫຍັງຖະຫຼົ່ມເນາະ. ເຊິ່ງມື້ວານນີ້ຄູອໍຈະອອກໃຫ້ທຸກຄົນໄດ້ເບິ່ງ, ແຕ່ວ່າ ພໍ່ກໍບໍ່ສະບາຍເນາະ ວຽກເນາະ ຕິດວຽກແດ່ ແລ້ວກະບໍ່ທັນໄດ້ອອກມາເລົ່າ. ມື້ນີ້ມາອັບເດດໃຫ້ທຸກຄົນໄດ້ຮູ້ໄດ້ຟັງນຳກັນ. ພາບທີ່ຂໍໃຫ້ທຸກຄົນຊົມນີ້ຄືຢູ່ກຸງເທບເນາະ ທຸກຄົນເບິ່ງຕຶກອາຄານທີ່ສວຍສົດງົດງາມຢູ່ປະເທດໄທເນາະ ຢູ່ແບງກອກ ປະເທດໄທ. ຕຶກ ມີແຕ່ຕຶກສູງໆ ຫຼາຍສິບຊັ້ນ ແລ້ວກະຫຼາຍຮ້ອຍເນາະ ແຕ່ຫຼາຍຊັ້ນບໍ່ຖະຫຼົ່ມເນາະ ມີແຕ່ຕຶກດຽວທີ່ຖະຫຼົ່ມເນາະ. ດຽວຂໍຈະໃຫ້ທຸກຄົນໄດ້ຊົມ ເຊິ່ງຕຶກທີ່ຖະຫຼົ່ມເກີດຈາກເຫດການແຜ່ນດິນໄຫວຢູ່ທີ່ກຸງເທບເນາະ ເປັນອາຄານ 30 ຊັ້ນ ມີມູນລະຄ່າກໍ່ສ້າງສູງເຖິງ 2,136 ລ້ານບາດ. ປາດ ທຸກຄົນ ຄວາມເສຍຫາຍໃນຄັ້ງນີ້ເນາະ. ແຕ່ອັນນີ້ແມ່ນຕາມຂໍ້ມູນໃຫ້ຮູ້ວ່າເປັນສຳນັກງານກວດກາການເງິນແຜ່ນດິນຂອງປະເທດໄທທຸກຄົນ. ໂອ້ ອັນນີ້ກະເປັນ ຄືຄົນໄທ ແລ້ວກະທັງຄົນໄທ ແລ້ວກະທົ່ວໂລກເລີຍເນາະ ໃຫ້ຄວາມສົນໃຈແບບ ເປັນຫຍັງຕຶກເນາະ ຫຼາຍໆຕຶກຢູ່ກຸງເທບເນາະ ຄືສູງ ບາງຕຶກກໍສູງກວ່ານີ້ຫັ້ນນະ ແລ້ວກະບາງຕຶກທີ່ສູງຄືຕຶກນີ້ຫັ້ນນະທຸກຄົນ ມັນກຳລັງສ້າງ ບາງຕຶກກໍກຳລັງສ້າງ ບາງຕຶກກໍສ້າງແລ້ວຫັ້ນ ເປັນຫຍັງຄືບໍ່ຖະຫຼົ່ມແລ້ວ ເປັນຫຍັງຕຶກ ມີຕຶກດຽວທີ່ໂຄງການນີ້ສ້າງນະ ແລ້ວກະເປັນສຳນັກງານກວດກາການເງິນແຜ່ນດິນຂອງປະເທດໄທອີກ ທີ່ຖະຫຼົ່ມຫັ້ນນະທຸກຄົນເນາະ. ຄືເຊິ່ງຫຼາຍໆຄົນທີ່ວ່າໃຫ້ຄວາມສົນໃຈ ໃຫ້ຄວາມຢາກຮູ້ເນາະ ໃຫ້ທຸກຄົນຄືແບບຢາກຮູ້ວ່າເປັນຫຍັງຕຶກນີ້ມັນບໍ່ໄດ້ມາດຕະຖານບໍ່ ຫຼືວ່າຈັ່ງໃດເນາະ. ຄືຢູ່ລະແຜ່ນດິນໄຫວ ທັງໆທີ່ເກີດຢູ່ປະເທດພະມ້າ ແຕ່ວ່າຜົນໄດ້ຮັບ ຄືແບບຜົນກະທົບທີ່ໄດ້ຮັບຫັ້ນນະ ມັນລາມຮອດປະເທດໄທ ຄືກຸງເທບ ແລ້ວກະຕຶກ ມີຕຶກດຽວທີ່ຖະຫຼົ່ມຫັ້ນນະທຸກຄົນ. ແຕ່ກໍບໍ່ແມ່ນແຕ່ຕຶກດຽວເນາະທີ່ຖະຫຼົ່ມ ຄືຢູ່ຈັງຫວັດຊຽງລາຍກໍແບບຖະໜົນທີ່ເຂົາສ້າງເນາະ ຄືທາງທີ່ເຂົາສ້າງກະຖະຫຼົ່ມ ຖະໜົນລອຍຟ້າ ຫຼືວ່າສະພານ ເຂົາເອີ້ນວ່າແນວໃດພາສາໄທເນາະ. ຖ້າຂໍເວົ້າຜິດບ່ອນໃດກະຂໍໂທດຂໍອະໄພນຳເນາະທຸກຄົນ. ຂໍກະເອົາພາບທີ່ວ່າຂໍໄດ້ຖ່າຍຕອນຂໍໄປທ່ຽວປະເທດໄທເນາະໃຫ້ຊົມ ແຕ່ວ່າຕຶກທີ່ຖະຫຼົ່ມເນາະ ດຽວຄູອໍຈະເອົາມາໃຫ້ທຸກຄົນໄດ້ຊົມ. ທຸກຄົນຢູ່ໃນເຫດການເນາະ ແມ່ນມື້ທີ່ວ່າເກີດເຫດການແຜ່ນດິນໄຫວຫັ້ນນະທຸກຄົນ ຢູ່ປະເທດລາວກະສັ່ນສະເທືອນຄືກັນ. ຄູອໍຄິດວ່າຕອນທີ່ວ່າແຜ່ນດິນໄຫວ ຄູອໍຄິດວ່າຄູອໍເປັນວິນຫັ້ນນະທຸກຄົນ. ຄືຄວາມແຮງຂອງເຫດການແຜ່ນດິນໄຫວຢູ່ປະເທດມຽນມາ ຫຼືວ່າພະມ້າເນາະ ຄືແບບມັນແຮງຂະໜາດທຸກຄົນ ຢູ່ປະເທດລາວ ຈົນແບບສັ່ນສະເທືອນ ແຕ່ວ່າກະບໍ່ໄດ້ຮັບຜົນກະທົບ ຄືແບບທາງຝັ່ງໄທ ຄືທາງຝັ່ງໄທກັບທາງປະເທດມຽນມາເນາະ ໄດ້ຮັບຜົນກະທົບຫຼາຍ ຫຼາຍ ຫຼາຍທີ່ສຸດ ເຖິງກັບວ່າໜັກໜ່ວງຫັ້ນນະເນາະທຸກຄົນ. ດຽວຂໍໃຫ້ເບິ່ງຕຶກທີ່ວ່າກຳລັງສ້າງເນາະ ກຳລັງກໍ່ສ້າງຢູ່ປະເທດໄທເນາະ ຢູ່ແບງກອກ ປະເທດໄທ. ຄືອັນນີ້ຄືສຳນັກງານ ເຂົາກຳລັງສ້າງສຳນັກງານກວດກາການເງິນແຜ່ນດິນຂອງປະເທດໄທຫັ້ນນະທຸກຄົນ. ຄວາມເສຍຫາຍຈາກໄພທຳມະຊາດເນາະ ຈາກເຫດການແຜ່ນດິນໄຫວ ຄືຕຶກທັງຕຶກເນາະ ສູງ 30 ກວ່າຊັ້ນຫັ້ນນະ ຈົນຖະຫຼົ່ມຫາຍໄປພາຍໃນພິບຕາທຸກຄົນ. ໂອ້ ໜັກເນາະ ຄືຢູ່ປະເທດໄທວ່າໜັກແລ້ວ ຢູ່ປະເທດພະມ້າເນາະ ຫຼືວ່າມຽນມາແຮງໜັກນີ້ທຸກຄົນ. ເບິ່ງຄວາມເສຍຫາຍ ໂອ້ໂຫ ນີ້ກໍຂໍສະແດງຄວາມເສຍໃຈ ຂໍໃຫ້ທຸກຄົນປອດໄພເນາະ. ນີ້ທີມກູ້ໄພກະກຳລັງຊ່ວຍຄົນທີ່ວ່າຕິດຢູ່ໃນເຫດການຕຶກຖະຫຼົ່ມ ຫຼືວ່າບ້ານເຮືອນຖະຫຼົ່ມທັບເນາະທຸກຄົນ. ເຫັນແຕ່ຕີນ ໂອ້ຍ ທຸກຄົນເນາະ. ອັນນີ້ກະເຫດການແຜ່ນດິນໄຫວຢູ່ປະເທດມຽນມາ ແຕ່ກະທົບເຖິງຝັ່ງໄທ. ນີ້ກະຢູ່ປະເທດໄທຄືກັນເນາະ ຢູ່ຈັງຫວັດຊຽງລາຍ. ຖະໜົນຫົນທາງເນາະ ສະພານທີ່ເຂົາກຳລັງສ້າງກໍຖະຫຼົ່ມລົງມາທັບລົດ ຖືວ່າໜັກໜ່ວງເນາະ. ເຫດການນີ້ເປັນຕາຢ້ານ. ຢູ່ລາວກໍເຄີຍເກີດແຜ່ນດິນໄຫວຫຼາຍເທື່ອເນາະ ຫຼາຍໆເທື່ອເນາະ ທີ່ວ່າເກີດຢູ່ລາວກໍໜັກຄືກັນ ຈົນວ່າວັດວາອາຮາມ ເປັນໂຮງຮຽນອີ່ຫຍັງແຕກເນາະ ເຮືອນຊານບ້ານຊ່ອງກະໜັກ ແຕ່ວ່າບໍ່ໜັກເທົ່າກັບເຫດການຄັ້ງນີ້ເນາະ ທີ່ເກີດຢູ່ປະເທດມຽນມາ ແລ້ວກະຈົນຮອດປະເທດໄທເນາະ ສັ່ນສະເທືອນຮອດປະເທດໄທ ໄດ້ຮັບຜົນກະທົບຫຼາຍຢ່າງ. ດຽວຄູອໍຈະໃຫ້ທຸກຄົນມາຟັງສຽງເຫດການເກີດຂຶ້ນ ແລ້ວກະທີ່ທາງຝັ່ງໄທເນາະ ອອກຂ່າວໃຫ້ທຸກຄົນໄດ້ຟັງນຳກັນໜ້ອຍໜຶ່ງ. ເກີດເຫດແຜ່ນດິນໄຫວຂະໜາດ 7.7 ແມກນິຈູດ ໂດຍມີຈຸດສູນກາງຢູ່ຫ່າງຈາກເມືອງສະກາຍຂອງມຽນມາ ໄປທາງຕາເວັນຕົກສຽງເໜືອປະມານ 16 ກິໂລເມດ ທີ່ຄວາມເລິກ 10 ກິໂລເມດ ເມື່ອເວລາປະມານບ່າຍໂມງ 20 ຂອງວັນທີ 28 ມີນາຄົມ ປີ 2025. ຈາກນັ້ນອີກ 10 ນາທີຕໍ່ມາ ກໍມີລາຍງານແຜ່ນດິນໄຫວຂະໜາດ 6.4 ແມກນິຈູດຕາມມາອີກລະລອກ ໂດຍມີຈຸດສູນກາງຢູ່ຫ່າງຈາກເມືອງສະກາຍໄປທາງເໜືອປະມານ 18 ກິໂລເມດ. ໂດຍແຮງສັ່ນສະເທືອນຈາກແຜ່ນດິນໄຫວຄັ້ງນີ້ ສົ່ງໄປເຖິງບໍລິເວນພາກເໜືອຂອງໄທຈົນເຖິງກຸງເທບ, ລວມເຖິງພື້ນທີ່ບາງສ່ວນໃນອິນເດຍ, ລາວ ແລະ ຈີນ. ນອກຈາກນັ້ນ ຍັງສ້າງຄວາມເສຍຫາຍໃນຫຼາຍຈຸດ, ສົ່ງຜົນໃຫ້ສະພານອັງວະໃນບັນດາເລ, ລວມເຖິງອາຄານ ແລະ ສິ່ງປູກສ້າງອື່ນໆໃນມຽນມາພັງຖະຫຼົ່ມ ແລະ ມີລາຍງານຕຶກທີ່ກຳລັງກໍ່ສ້າງຖະຫຼົ່ມໃນເຂດຈະຕຸຈັກຂອງກຸງເທບ ປະມານບ່າຍ ແຜ່ນດິນໄຫວນະຄັບ ນ້ຳກະຈາຍລົງມາຈາກສະວ່າຍນ້ຳດ້ານບົນເລີຍຄັບ. ໂອ້ ໄມ່ໜ້າເຊື່ອ ໄມ່ໜ້າເຊື່ອ ເປັນແຜ່ນດິນໄຫວຄັ້ງທີ່ນານທີ່ສຸດເທົ່າທີ່ເຄີຍຮູ້ສຶກໄດ້ໃນຊີວິດ ກຸງເທບມະຫານະຄອນ. ຂໍໃຫ້ທຸກຄົນໄດ້ຟັງສຽງຄົນທີ່ຢູ່ໃນເຫດການເນາະ ເຫັນເຫດການຢູ່ປະເທດໄທເນາະ ເຫດການແຜ່ນດິນໄຫວທີ່ວ່າຈາກປະເທດມຽນມາເນາະ ຮອດປະເທດໄທ ຢູ່ແບງກອກ ປະເທດໄທ ໄດ້ຮັບຜົນກະທົບຢ່າງຫຼວງຫຼາຍ ຄືທີ່ເຮົາເຫັນເນາະ ຕຶກ ເປັນຕຶກອາຄານ ຄືເມື່ອວານນີ້ຄູອໍອ່ານເນາະ ຂ່າວປະເທດໄທ ອາຄານທີ່ທຳການສຳນັກງານຕວດເງິນແຜ່ນດິນແຫ່ງໃໝ່ ສູງ 30 ຊັ້ນທຸກຄົນເນາະ ມູນລະຄ່າການກໍ່ສ້າງ 2,136 ລ້ານບາດ ປອດເນາະ ມູນລະຄ່າຖືວ່າບໍ່ແມ່ນນ້ອຍໆເນາະ ເປັນ 2,136 ລ້ານ ໂອ້ໂຫ ຂະໜາດເງິນ 1 ລ້ານນີ້ກໍຖືວ່າຫຼາຍແລ້ວ ອັນນີ້ເປັນ 2,000 ປາຍລ້ານແລ້ວນະທຸກຄົນ. ຕຶກອາຄານສະຖານທີ່ຢູ່ປະເທດໄທນີ້ຍອມຮັບວ່າງາມໆເນາະ ກໍເວລາໄປຖ່າຍ ໄປທ່ຽວຢູ່ໄທ ອັນນີ້ກໍເປັນພາບທີ່ກໍໄປທ່ຽວຢູ່ໄທ ແລ້ວກໍຖ່າຍເກັບໄວ້ເນາະ ພາບທີ່ວ່າຕອນທີ່ກໍໄປທ່ຽວ ກໍໄດ້ເກັບພາບຖ່າຍໃຫ້ທຸກຄົນຊົມຄວາມສວຍສົດງົດງາມຢູ່ແບງກອກ ປະເທດໄທ. ຕຶກ ມີແຕ່ຕຶກສູງໆ ແລ້ວກໍມີສະວ່າຍນ້ຳຢູ່ເທິງຫັ້ນນະທຸກຄົນ ຄືກໍຍັງງົງ ເຂົາເຮັດໄດ້ແນວໃດເນາະ. ອັນນີ້ຄວາມຄິດປະດິດສ້າງຂອງຄົນໄທ ຄືແບບສຸດຍອດເລີຍອະ. ຖືວ່າການກໍ່ສ້າງເນາະ ຂອງຄົນໄທ ແລ້ວກໍຕຶກ ຫຼາຍໆຕຶກກໍບໍ່ຖະຫຼົ່ມ ແຕ່ວ່າຕຶກນີ້ຫັ້ນນະ ຖືກຖະຫຼົ່ມເນາະ ແບບຖະຫຼົ່ມ ເຊິ່ງເປັນໂຄງການ ຕາມທີ່ກໍອ່ານຂ່າວເນາະ ເປັນໂຄງການຂອງຈີນເນາະ ທີ່ຮ່ວມກັບບໍລິສັດຢູ່ໄທຫັ້ນນະ ກໍ່ສ້າງອາຄານ. ເບິ່ງເຫດການຕຶກຖະຫຼົ່ມທຸກຄົນ. ເຫດການແຜ່ນດິນໄຫວຢູ່ປະເທດມຽນມາເນາະ ຢູ່ໃຈກາງປະເທດເລີຍເນາະ. ກໍເບິ່ງຂ່າວ ອ່ານຂ່າວ ຄືແບບ ໂອ້ ປະເທດໄທ ໄດ້ຮັບຜົນກະທົບຫຼາຍສ່ຳນີ້ ປະເທດມຽນມາ ຫຼືວ່າປະເທດພະມ້າເນາະ ແຮ່ງໄດ້ຮັບຜົນກະທົບຫຼາຍກວ່ານີ້ ເປັນຕຶກອາຄານ ເປັນບ້ານເຮືອນຂອງປະຊາຊົນຫັ້ນນະທຸກຄົນ ຄືຖະໜົນຫົນທາງແຕກ ລົ້ມແບບທັບຄົນ. ດຽວນີ້ທາງທີມງານຢູ່ປະເທດຈີນເນາະ ທີມງານກູ້ຊີບ ຫຼືວ່າກູ້ໄພທາງປະເທດຈີນ ແລ້ວກໍປະເທດຣັດເຊຍເນາະ ເຂົ້າມາໃຫ້ການຊ່ວຍເຫຼືອແລ້ວເນາະ ຢູ່ປະເທດມຽນມາ. ແລະ ທາງຝັ່ງໄທເນາະ ທີ່ກໍຕາມເບິ່ງຂ່າວ ເຂົາກໍກຳລັງຄົ້ນຫາເນາະ ເມື່ອວານນີ້ວັນທີ 28 ເຂົາກໍຄົ້ນຫາເນາະ ຄົນທີ່ວ່າຖືກອາຄານຕຶກຖະຫຼົ່ມທັບ ກໍຍັງຊອກຍັງບໍ່ເຫັນໝົດນະ. ຜູ້ທີ່ວ່າຖືກບາດເຈັບກໍຫຼາຍເນາະ ຜູ້ທີ່ວ່າເສຍກໍຫຼາຍເນາະ ຢູ່ປະເທດມຽນມາ ຫຼືວ່າພະມ້າ ຄືຄູອໍໄດ້ເວົ້າໄປເມື່ອກີ້ເນາະ ຖືວ່າເສຍຫຼາຍຄົນເນາະ ຈາກເຫດການແຜ່ນດິນໄຫວໃນຄັ້ງນີ້ນະ. ຖືວ່າໜັກໜ່ວງເນາະ ແຜ່ນດິນໄຫວຕອນນັ້ນເກີດຢູ່ປະເທດລາວ ຄູອໍຄິດວ່າໜັກແລ້ວເນາະ ແຕ່ເຫດການນີ້ແຮ່ງໜັກກວ່າເກົ່າ. ລອງທຸກຄົນເບິ່ງເຫດການຕອນຕຶກຢູ່ຝັ່ງໄທກຳລັງສັ່ນສະເທືອນ ອັນນີ້ກຳລັງສັ່ນສະເທືອນ ກຳລັງເລີ່ມເນາະ ຊິລົ້ມ ຕອນທີ່ວ່າຕຶກຈະຖະຫຼົ່ມ ຕອນເຫດການແຜ່ນດິນໄຫວຢູ່ປະເທດມຽນມາເນາະ ແລ້ວກະກະທົບຮອດພາກເໜືອຂອງປະເທດໄທ ແລ້ວກະລົງຈົນຮອດກຸງເທບເນາະ ຖືວ່າໄດ້ຮັບຜົນກະທົບຫຼາຍ. ເມື່ອກ່ອນຢູ່ປະເທດລາວກະມີເນາະ ແບບແຜ່ນດິນໄຫວ ຜົນກະທົບຢູ່ຝັ່ງລາວກະຖືວ່າຫຼາຍສົມຄວນ ເປັນວັດວາອາຮາມຫັ້ນນະທຸກຄົນ ກະເສຍຫາຍຫຼາຍເນາະ ຢູ່ຝັ່ງລາວ ເປັນວັດເຈດີອີ່ຫຍັງຖະຫຼົ່ມເສຍຫາຍ. ຕອນນັ້ນຄູອໍຢູ່ ໜ້າຈະຮຽນຢູ່ຊັ້ນ ມ.ປາຍນີ້ແຫຼະ. ເຫດການໃນຄັ້ງນັ້ນຄູອໍຍັງຈື່ເນາະ ຍັງຈື່ຕິດຕາຕິດໃນສະໝອງ ຄືວ່າແບບເຟືອນ ຕ້ອງໄດ້ຢູ່ບ່ອນດຽວເນາະ ບໍ່ໃຫ້ແລ່ນ. ຄືຢູ່ໄທ ຢູ່ລາວ ຢູ່ມຽນມາເນາະ ໄດ້ຮັບຜົນກະທົບຈາກເຫດການແຜ່ນດິນໄຫວໃນຄັ້ງນີ້. ຄືມື້ວານນີ້ຢູ່ໂຮງຮຽນຈະມີອາຄານເນາະ ສອງຊັ້ນ ຈະມີຕຶກນັກຮຽນ ບ່ອນນັກຮຽນນອນຫັ້ນນະ ມີຕຶກສອງຊັ້ນ. ນັກຮຽນກໍພາກັນແລ່ນລົງມາ ແລ້ວກໍແລ່ນຕາມກາງເດີ່ນ ກໍເອີ້ນ ເວລາແຜ່ນດິນໄຫວເນາະ ບໍ່ໃຫ້ແລ່ນຕາມກາງເດີ່ນ ຫຼືວ່າຢູ່ກົກໄມ້ອີ່ຫຍັງຫັ້ນນະ ເດັກນ້ອຍພາກັນແລ່ນຕະປຶດຕະພື ແບບໜ້າເປັນຫ່ວງນະທຸກຄົນເນາະ. ອັນນີ້ກະເປັນພາບທີ່ຄູອໍເອົາມາໃຫ້ຊົມ ເຫດການທີ່ເກີດຂຶ້ນເມື່ອວານນີ້ຢູ່ປະເທດມຽນມາ ກະຖືວ່າໄດ້ຮັບຜົນກະທົບຫຼາຍຢ່າງເນາະ ເຊັ່ນບ້ານເຮືອນ ແລ້ວກະວັດວາອາຮາມ ທີ່ວ່າມີອາຍຸຫຼາຍຮ້ອຍປີກະຖະຫຼົ່ມແຕກຫັກ. ກໍຂໍສະແດງຄວາມເສຍໃຈນຳເນາະ ປະເທດເພື່ອນບ້ານທີ່ໄດ້ຮັບຜົນກະທົບຈາກເຫດການແຜ່ນດິນໄຫວໃນຄັ້ງນີ້ ຖືວ່າແຮງສຸດໆເນາະ ຈາກລະດັບ 7.7 ຣິກເຕີ ເປັນ 8.2 ຣິກເຕີ ຕະຫຼອດໄລຍະ 24 ຊົ່ວໂມງ ທຸກຄົນ. ເຫດການສັ່ນສະເທືອນ Aftershock 101 ຄັ້ງ. ໂຫ ນີ້ວັນທີລາຍງານເນາະ ວັນທີ 29 ມີຜູ້ເສຍຫຼາຍພັນຄົນ ແລ້ວກະຜູ້ບາດເຈັບກໍຫຼາຍພັນຄົນເນາະ ຜູ້ບາດເຈັບນີ້ຫຼາຍກວ່າ 2,000 ຄົນ. ອັນນີ້ລາຍງານຈາກສຳນັກຂ່າວມຽນມາ ແລ້ວກະ ຂໍເອົາຂ່າວຢູ່ໜັງສືພິມລາວພັດທະນາເນາະ ມາໃຫ້ທຸກຄົນໄດ້ຊົມເນາະ. ອັນນີ້ກະຂໍສະແດງຄວາມເສຍໃຈນຳເນາະ. ຝາກທຸກຄົນກົດຕິດຕາມ ກົດກະດິ່ງແຈ້ງເຕືອນທັງໝົດໃຫ້ຄູອໍແດ່ ເພື່ອຈະບໍ່ພາດຄລິບຕໍ່ໄປ. ຝາກທຸກຄົນຊົມໂຄສະນາໃຫ້ຈົບເນາະ. ຝາກກົດໄລກົດແຊ ມີຄວາມຄິດເຫັນກັນແນວໃດກະຢ່າລືມຄອມເມັນບອກຄູອໍເນາະ. ຄອມເມັນໄວ້ ດຽວຄູອໍອ່ານທຸກຄອມເມັນ ແຕ່ວ່າບາງຄອມເມັນກະບໍ່ທັນໄດ້ຕອບ. ຊ່ວງນີ້ກະບໍ່ສະບາຍແດ່ເນາະ. ແນວໃດກະອາກາດປ່ຽນແປງ ທຸກຄົນຢ່າລືມຮັກສາສຸຂະພາບກັນແດ່ເນາະ. ເບິ່ງຢູ່ໃສ ຈັງຫວັດໃດ ເຫດການບ້ານເມືອງເນາະ ຕອນນີ້ຢູ່ໃສກະພົບແຕ່ໄພພິບັດທຳມະຊາດເນາະ. ສະນັ້ນກະຮັກສາສຸຂະພາບເນາະ. ສຳລັບຄລິບນີ້ກໍຈະມີແຕ່ສ່ຳນີ້ເນາະ. ກໍຕ້ອງກ່າວຄຳວ່າສະບາຍດີ ພົບກັນຄລິບໜ້າ ບາຍບາຍ.